ບົດອະທິບາຍພິສູດຄຳສຸພາສິດທີ່ວ່າ ມີເງິນປາກໄດ້ ມີໄມ້ປູກເຮືອນງາມ. ມວນມະນຸດທີ່ດຳລົງຊີວິດໃນໜ້າໂລກນີ້ ຕ້ອງມີການພົວພັນຊ່ວຍເຫຼືອເຊິ່ງກັນແລະກັນ, ແຕ່ວ່າການພົວພັນນັ້ນມັນຂຶ້ນກັບທັດສະນະຂອງສັງຄົມ, ພ້ອມນັ້ນກໍຕ້ອງເຄື່ອນໄຫວໄປຕາມທັດສະນະຊົນຊັ້ນໃຜລາວ ເພື່ອສະແດງທາດແທ້ຂອງຕົນອອກ, ດັ່ງຄຳສຸພາສິດທີ່ວ່າ ມີເງິນປາກໄດ້ ມີໄມ້ປູກເຮືອນງາມ. ເງິນເປັນເສັ້ນທາງໃຫ້ແກ່ການແລກປ່ຽນສິນຄ້າທຸກຊະນິດຂອງມວນມະນຸດ, ເວົ້າລວມ, ເວົ້າສະເພາະ, ຢູ່ໃນລະບອບສັກດິນາ ພວກນາຍທຶນໃຊ້ເປັນເຄື່ອງມືເພື່ອຂູດຮີດຊົນຊັ້ນຊາວຜູ້ອອກແຮງງານ. ພວກເຂົາຖືເງິນເປັນພະເຈົ້າ ແລະ ມີຄຸນຄ່າເໜືອກວ່າຊີວິດຄົນເຮົາອີກ. ເຊັ່ນ ຢູ່ໃນສະໄໝຈັກກະພັດຕ່າງດ້າວຄວບຄຸມ, ພວກເຂົາໃຊ້ເງິນໃນການຊື້ຈ້າງຈອບອອຍ ໃຫ້ຄົນເຮົາກາຍເປັນເຄື່ອງມືຮັບໃຊ້ໃຫ້ແກ່ພວກເຮົາ ເປັນຕົ້ນວ່າ ພວກເຂົາຕ້ອງການຫຍັງ ພວກເຂົາກໍມີສິດປາກໄດ້ ເວົ້າໄດ້ ດັ່ງດ້ວຍການໃຊ້ເງິນຄຳເປັນການໃຊ້ຈ່າຍບໍ່ມີອັນ. ພວກເຂົາໃຊ້ສິດທຸກຢ່າງໂດຍບໍ່ມີຄວາມເມດຕາປານີຜູ້ທີ່ທຸກຍາກລຳບາກ. ເຂົ້າຂາດແລງ, ແກງຂາດໝໍ້, ເສື້ອຂາດໜ້າ, ຜ້າຂາດຫຼັງ. ພວກເຂົາບໍ່ຫົວຊາ, ບໍ່ຫ່ວງນຳວຽກບ້ານການຫຼວງ. ພວກເຂົາຕ້ອງການຢາກໄດ້ຫຍັງກໍແມ່ນໄດ້ຕາມຄວາມຕ້ອງການ ເຊັ່ນວ່າ ຢາກໄດ້ຂ້ອຍຂ້າມາໃຊ້, ຢາກໄດ້ເມຍນ້ອຍຮ້ອຍເມຍປາຍ ກໍແມ່ນທຸ່ມເທເງິນຄຳໃຫ້. ຖ້າຫາກບໍ່ໄດ້ກໍແມ່ນໃຊ້ສິດອຳນາດຂົ່ມຂູ່ ຫຼື ບັງຄັບເອົາ. ບໍ່ພຽງແຕ່ເທົ່ານັ້ນ, ພວກເຂົາຍັງເອົາເງິນຊື້ຊີວິດຂອງຄົນເຮົາໄປຂາຍ, ໄປເປັນນາງບຳເລີ ແລະ ອື່ນໆ, ດັ່ງຄຳສຸພາສິດທີ່ວ່າ ເຂົາເຫັນແກ່ເງິນແສນໄທ, ບໍ່ເຫັນແກ່ໄພແສນເມືອງ. ນີ້ກໍສະແດງໃຫ້ພວກເຮົາເຫັນວ່າເງິນສາມາດຊື້ໄດ້ແມ່ນແຕ່ຊີວິດຂອງຄົນເຮົາໃຫ້ເສື່ອມເສຍໄປ. ນີ້ແມ່ນຍ້ອນອຳນາດຂອງເງິນທີ່ພວກນາຍທຶນໃຊ້ຈ່າຍໄປໃນທາງທີ່ບໍ່ຖືກຕ້ອງເປັນທຳ. ໃນນີ້ເງິນດັ່ງກ່າວບໍ່ສາມາດຍືນຍົງຄົງຕົວໄປໄດ້ຕະຫຼອດການ. ມັນຈະບົກແຫ້ງໄປນຳ ແລະ ພ້ອມນັ້ນມັນກໍບໍ່ສາມາດຊື້ໝາກຫົວໃຈຂອງຄົນລາວໄປໄດ້ໝົດທຸກຄົນ ຄືດັ່ງສະໄໝພວກຈັກກະພັດປົກຄອງ. ແຕ່ກຳລັງຮັກຊາດບໍ່ມີເງິນຄຳ, ແຕ່ພວກເພິ່ນມີຄວາມຮູ້ຄວາມສາມາດ, ສະຕິປັນຍາ, ມີທັດສະນະຄຸນສົມບັດອັນດີງາມ, ຈຶ່ງສາມາດຍາດແຍ່ງເອົາໄຊຊະນະຈາກຈັກກະພັດຜູ້ຮຸກຮານທີ່ມີເງິນຄຳມະຫາສານ. ດັ່ງນັ້ນຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ ເງິນເຕັມຜາບໍ່ທໍ່ພະຍາເຕັມປູມ. ນີ້ກໍສະແດງໃຫ້ພວກເຮົາເຫັນວ່າ ຜູ້ມີເງິນບໍ່ອາດຈະເອົາຊະນະກັບຄົນທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດໄດ້. ຄຽງຄູ່ກັນນັ້ນ, ເມື່ອມາເວົ້າເຖິງບັນຫາທີ່ວ່າ ມີໄມ້ປູກເຮືອນງາມ, ນີ້ມັນກໍແມ່ນອັນຖືກຕ້ອງ ແລະ ບໍ່ຖືກຕ້ອງ ເປັນຕົ້ນວ່າ ໃນບາງບ່ອນທີ່ຖືກຕ້ອງ, ຖ້າຫາກເຮົາມີໄມ້ຫຼາຍ, ກໍສາມາດເອົາມາສ້າງເຮືອນຊານບ້ານຊ່ອງ ແລະ ສິ່ງອື່ນໆຕາມຄວາມຕ້ອງການ. ຢາກເຮັດໄດ້ຄືແນວນັ້ນ, ຕ້ອງຫານາຍຊ່າງຜູ້ທີ່ມີຄວາມຊຳນິຊຳນານ, ມີສີໄມ້ລາຍມືອັນປານີດ ຈຶ່ງເຮັດໃຫ້ເຮືອນ ແລະ ວັດຖຸສິ່ງຂອງມີຄວາມສວຍສົດງົດງາມ. ບ່ອນທີ່ບໍ່ຖືກຕ້ອງ, ຖ້າວ່າມີໄມ້ຫຼາຍປານໃດກໍຕາມ, ຖ້າຫາກຄົນເຮົາບໍ່ມີຄວາມຊຳນິຊຳນານ, ບໍ່ມີຫົວຄິດປະດິດສ້າງ, ກໍຈະບໍ່ສາມາດເຮັດໃຫ້ເຮືອນ ແລະ ວັດຖຸຈົບງາມໄດ້. ນອກຈາກບັນຫາທີ່ກ່າວມາຂ້າງເທິງນັ້ນ, ເມື່ອເວົ້າເຖິງເງິນຄຳແລ້ວ, ຢູ່ໃນລະບອບໃໝ່ແມ່ນມີຄວາມສຳຄັນຫຼາຍ, ເປັນຕົ້ນວ່າ ເງິນສາມາດນຳໃຊ້ເຂົ້າໃນວຽກງານການສ້າງສາພັດທະນາປະເທດຊາດ ເຊັ່ນ ໃຊ້ເຂົ້າໃນການຜະລິດກະສິກຳ, ປູກຝັງລ້ຽງສັດ, ສ້າງໂຮງຮຽນໂຮງໝໍ, ສ້າງຖະໜົນຫົນທາງ ແລະ ອື່ນໆ. ພ້ອມກັນນັ້ນກໍເອົາໄປຊ່ວຍເຫຼືອອຸ້ມຊູຜູ້ທີ່ທຸກຍາກຂາດເຂີນຍ້ອນຖືກເຄາະຮ້າຍຈາກໄພທຳມະຊາດ. ນັ້ນກໍສະແດງວ່າຜູ້ໃດທີ່ມີເງິນໃນລະບອບໃໝ່ນີ້ ແມ່ນເຂົາເຈົ້າຮູ້ໝູນໃຊ້ເງິນຄຳໃຫ້ເປັນປະໂຫຍດ, ບໍ່ໃຊ້ຈ່າຍຟຸມເຟືອຍ ແລະ ບໍ່ເອົາເງິນໄປຊື້ສິ່ງຂອງທີ່ບໍ່ຖືກຕ້ອງ. ດັ່ງນັ້ນ, ພວກເຮົາເປັນນັກຮຽນຄວນຮູ້ໝູນໃຊ້ເງິນຄຳໃຫ້ມີຄຸນຄ່າ ແລະ ທະນຸຖະໜອມເງິນກີບຂອງລາວໃຫ້ຍືນຍົງຄົງຕົວຕະຫຼອດໄປ. ພ້ອມນັ້ນກໍຄວນເອົາໃຈໃສ່ປົກປັກຮັກສາປ່າໄມ້, ຮູ້ໝູນໃຊ້ໄມ້ເຂົ້າໃນການບູລະນະສ້າງສາປະເທດຊາດ. ຜ່ານການອະທິບາຍ ແລະ ພິສູດມາຂ້າງເທິງນັ້ນ, ແມ່ນກໍມີສ່ວນຖືກ ແລະ ມີສ່ວນຜິດ, ແຕ່ມັນກໍມີຄຸນປະໂຫຍດໃນການສຶກສາອົບຮົມບົ່ມສອນໃຫ້ຄົນເຮົາຮູ້ຈັກຈຳແນກອັນໃດດີ ແລະ ອັນໃດບໍ່ດີ, ແຕ່ມັນກໍຂຶ້ນກັບທັດສະນະຫຼັກໝັ້ນຂອງຄົນເຮົາເປັນຜູ້ຕັດສິນເອົາເອງ. ສະນັ້ນພວກເຮົາເປັນນັກຮຽນຈະຂໍຝຶກຝົນຫຼໍ່ຫຼອມຕົນເອງ ໃຫ້ຮູ້ຈັກໝູນໃຊ້ເງິນຄຳໃນທາງທີ່ຖືກຕ້ອງ, ພ້ອມນັ້ນກໍຈະພະຍາຍາມສ້າງຕົນເອງໃຫ້ມີຄວາມຮູ້ຄວາມສາມາດ, ມີທັດສະນະຫຼັກໝັ້ນ ແລະ ມີຄວາມຊຳນິຊຳນານຕໍ່ກັບວຽກງານຕ່າງໆ ໃຫ້ປະສົບຜົນສຳເລັດ. ຄັດຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ສຽວສະຫວາດ ສິດທິໂສມ.